ຄລິບນີ້ເຮົາກໍຈະມາເລີ່ມທີ່ໂຕບັນທຶກປະເພດອາຫານເລີຍ. ກໍໃຫ້ເຂົ້າມາໂປຣເຈັກຂອງເຮົາຕໍ່ເລີຍ. ໂຕນີ້ໃຫ້ເຂົ້າມາທີ່ໜ້າດີໄຊຂອງຟອມ ຫຼືວ່າສາມາດກົດ F7 ເພື່ອສະວິດລະຫວ່າງໂຄດ ແລະກະຟອມ. ໃນຄລິບນີ້ເຮົາກໍຈະມາບັນທຶກປະເພດອາຫານ ກໍຄືໃຫ້ດັບເບິນຄລິກເຂົ້າປຸ່ມບັນທຶກເນາະ, ຄລິກເມົາສ໌ແຮງໆສອງເທື່ອ ປຶບ ດັບເບິນຄລິກເນາະ, ໜ້າຈະຮູ້ໄປແລ້ວ ດັບເບິນຄລິກ. ໂອເຄ ເຮົາກໍໃສ່ທ້າຍແຄັດ. ແນ່ນອນເນາະ ຕ້ອງມີການເຊື່ອມຕໍ່ຖານຂໍ້ມູນ, ກໍໃສ່ connection ເຂົ້າໄປ ແລ້ວກໍ close connection dim sql as string ເທົ່າກັບຄ່າວ່າງເນາະ. ໂຕນີ້ກໍໃຫ້ຂຽນເລີຍ insert into tbl category ຕໍ່ມາຟີລທີ່ເຮົາຈະເອົາລົງກໍມີແຕ່ຟີລນີ້ເນາະ category name ຟີລ category id ຍ້ອນວ່າເຮົາສ້າງໃຫ້ມັນເປັນ auto number ແລ້ວເນາະ ມັນຈະລັນລົງມາເອງ. ໂຕນີ້ກໍມີແຕ່ໃສ່ວ່າ category name. ສຳລັບທ່ານໃດທີ່ຍັງບໍ່ເຂົ້າໃຈຄຳສັ່ງ SQL ເທື່ອເນາະ ກໍມີແຕ່ອາດຈະສຶກສາໃນອິນເຕີເນັດຕື່ມກໍໄດ້. ໂຕນີ້ເຮົາກໍໃສ່ເຄື່ອງໝາຍແອັດ ແລ້ວກໍ category name cmd ເທົ່າ new SQL command. ຕໍ່ມາເຮົາຈະຍັດພາຣາມິເຕີເຂົ້າໄປເນາະ ກໍຄື cmd.parameter.add with value. ໂຕນີ້ກໍຊິກັນໃນການໃຊ້ຄຳສັ່ງ SQL injection ເນາະ. ຄືເວລາໃສ່ເຄື່ອງໝາຍຂີດແມ່ນຫຍັງ ໂຕນີ້ມັນກໍບໍ່ສົນໃຈ ບັນທຶກລົງຖານຂໍ້ມູນເບິດເລີຍ. ໂຕນີ້ກໍຄືໃຫ້ໃສ່ txt category name text cmd.execute non query ເນາະ. ໂຕນີ້ກໍຖືວ່າເຮັດວຽກຮຽບຮ້ອຍເນາະ. ຫຼັງຈາກນັ້ນເນາະ ຫຼັງຈາກທີ່ເຮົາມີການກົດປຸ່ມແລ້ວ ຂໍ້ມູນມັນລົງແລ້ວ ເຮົາຕ້ອງເອີ້ນມັນຂຶ້ນມາອີກບາດໜຶ່ງ ກໍຄືຕ້ອງເອີ້ນໃຊ້ຟັງຊັນໂຕນີ້ເນາະ show category. ຕໍ່ມາເຮົາຈະ clear text box ເນາະ ກໍຄືເຄລຍຂໍ້ຄວາມທີ່ເຮົາໄດ້ຂຽນໃສ່ນັ້ນແຫຼະເນາະ. ກໍມາລອງເບິ່ງກ່ອນ. ປະເພດອາຫານ ມັກອາຫານໃດກໍຂຽນໃສ່ເລີຍ. ປະເພດອາຫານ ເອົາເບຍຊະ ມັກກິນເບຍເນາະ ປຶບ ລົງແລ້ວ ຮຽບຮ້ອຍແລ້ວ. ຕໍ່ມາໃສ່ວ່າວາຍ ປຶບ ລົງເນາະ. ກໍຄືເຮົາຈະກົດບັນທຶກແລ້ວ ເຮົາຈະໃຫ້ເມົາສ໌ເຄີເຊີມາເຕັ້ນຢູ່ນີ້ເລີຍ ກໍມີແຕ່ຕື່ມໃສ່ບ່ອນນີ້ ໃສ່ txt category name focus ມີວາຍແລ້ວມີຫຍັງແດ່ບັດນີ້? ນ້ຳດື່ມເນາະ. ໂອເຄ ກົດບັນທຶກ ຮຽບຮ້ອຍ. ຕໍ່ມາເຮົາຈະມາດັກເນາະ ໃນກໍລະນີທີ່ຜູ້ໃຊ້ລືມປ້ອນຢູ່ໃນ text box ນີ້. ໂຕນີ້ກໍໃຫ້ຂຽນບ່ອນນີ້ເນາະ ຂຽນງ່າຍໆວ່າ ໃສ່ if check ເນາະ txt category name text trim ເນາະ trim ໂຕນີ້ກໍຄືຄວາມໝາຍ ຕົວຢ່າງວ່າເຂົາເຈົ້າກົດຍະວ່າງລ້າໆເນາະ ມັນກໍຈະໄປຕັດຍະວ່າງອອກ ແລ້ວກໍກວດສອບຂໍ້ມູນ. ສົມມຸດວ່າຖ້າມັນເປັນຄ່າວ່າງເປົ່າ ໃຫ້ມັນ exit sub ກໍຄືຈະບໍ່ໃຫ້ມັນລົງມາເຮັດວຽກຄຳສັ່ງພວກນີ້ເນາະ. ເຮົາກໍຕ້ອງໃຫ້ສະແດງຂໍ້ຄວາມແຈ້ງເຂົາເຈົ້າເນາະ. ໄອຄອນຂອງເມສເສດນີ້ໃສ່ວ່າ warning ກໍຄືເປັນເຄື່ອງໝາຍເຕືອນ. ຕົວນີ້ພິມວ່າ ກະລຸນາປ້ອນຂໍ້ມູນກ່ອນເນາະ. ແຄບຊັນຂອງເມສເຊັດ ຫຼືວ່າໄທເທິນຂອງເມສເຊັດ ໃສ່ວ່າແຈ້ງເຕືອນ ຫຼືວ່າຈະໃສ່ຈັ່ງໃດກໍແລ້ວແຕ່ທ່ານເນາະ ຕົວນີ້. ດຽວເຮົາມາລອງຣັນເບິ່ງ. ໃນກໍລະນີທີ່ເຮົາບໍ່ປ້ອນຂໍ້ມູນເນາະ ກໍລອງກົດເບິ່ງ ປຶບ ມັນກໍສະແດງເມສເຊັດຂຶ້ນມາ. ໄອຄອນກໍຈະເປັນສີເຫຼືອງໆແບບນີ້. ໂອເຄເນາະ ຄລິບນີ້ສຳລັບການບັນທຶກກໍຖືວ່າຮຽບຮ້ອຍແລ້ວ. ດຽວເຮົາມາເບິ່ງຕໍ່ໄປ ເຮົາຈະແກ້ໄຂເນາະ ແກ້ໄຂປະເພດອາຫານ. ດຽວພົບກັນຄລິບຕໍ່ໄປເລີຍ.